ພະເຈົ້າ ເກສອນ ແສງຍາວົງ ຂໍອະນຸຍາດມີຄຳເຫັນແລກປ່ຽນຕໍ່ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ. ບົນພື້ນຖານກໍເຫັນດີເປັນເອກະພາບນຳຄະນະຮັບຜິດຊອບ ຕໍ່ກັບເນື້ອໃນ ຕໍ່ກັບໂຄງຮ່າງທີ່ວ່າໄດ້ຮ່າງຫາກະກຽມມາ. ແຕ່ວ່າຕາມທັດສະນະສ່ວນຕົວຂ້າພະເຈົ້າເນາະ ຜ່ານການອ່ານກໍເຫັນວ່າກົດໝາຍເປັນກົດໝາຍສະເພາະດ້ານ, ມີສັບເຕັກນິກວິຊາການສູງ, ສະນັ້ນກໍເຮັດໃຫ້ຄວາມເຂົ້າໃຈຕໍ່ຮ່າງກົດໝາຍສະບັບນີ້ ບາງອັນກໍຍັງບໍ່ທັນເຂົ້າໃຈເລິກເຊິ່ງ. ແຕ່ສິ່ງທີ່ຂ້າພະເຈົ້າຢາກແລກປ່ຽນບາງຈຸດຈັ່ງຊີ້ເນາະ, ຈຸດທີໜຶ່ງນີ້ ສຳລັບມາດຕາ 2 ນີ້ ຂ້າພະເຈົ້າມາອ່ານແລ້ວ ເນື້ອໃນໂຕນີ້ ຂ້າພະເຈົ້າຄິດວ່າຢາກໃຫ້ທາງຄະນະຮັບຜິດຊອບຫັ້ນເຊື່ອມຂະຫຍາຍຕື່ມ, ເພາະວ່າເພິ່ນຂຽນຢູ່ນີ້ກໍໄດ້ຢູ່, ແຕ່ວ່າມາອ່ານເບິ່ງຄວາມເຂົ້າໃຈຫັ້ນຍັງບໍ່ທັນເຂົ້າໃຈໄດ້ດີເທົ່າທີ່ຄວນ. ຖ້າເຮົາຈະໄປອີງໃສ່ຢູ່ໃນມາດຕາ 11 ເນາະ, ມາດຕາ 11 ນີ້ ຖ້າຈະເວົ້າເລື່ອງຢາ ຢູ່ໃນມາດຕາ 11 ຫັ້ນ ເພິ່ນແຍກອອກວ່າຢາຫັ້ນແມ່ນມີຢາຫຼວງ ແລະ ຢາພື້ນເມືອງ. ແລ້ວໃນຢາຫຼວງຫັ້ນກໍແຍກອອກ ມີຢາຫຼວງຫັ້ນກໍມີສອງປະເພດເນາະ, ມີຢາ ເອີ້ນວ່າຢາຊີວະພາບ ແລ້ວກໍມີຢາເຄມີ. ແລ້ວສຳລັບຢາພື້ນເມືອງກໍແຍກອອກເປັນສອງປະເພດ ກໍຄືມີຢາພື້ນເມືອງແບບດັ້ງເດີມ ແລ້ວກໍຢາພື້ນເມືອງແບບໃໝ່. ອັນນັ້ນເວົ້າເລື່ອງຢາເນາະ. ແລ້ວບັດນີ້ມາເວົ້າເລື່ອງຜະລິດຕະພັນການແພດກໍເຊັ່ນດຽວກັນ, ຄັນໄປອີງໃສ່ມາດຕາ 11 ຫັ້ນກໍເພິ່ນກໍແຍກອອກມີທັງໝົດມີຫ້າຊະນິດ. ແຕ່ວ່າເນື້ອໃນທີ່ມາຂຽນກວມລວມຢູ່ໃນມາດຕາ 2 ນີ້ ຂ້າພະເຈົ້າຄິດວ່າບໍ່ທັນກວມເທື່ອເນາະ. ສະນັ້ນສະເໜີໃຫ້ຄະນະຮັບຜິດຊອບນີ້ຂະຫຍາຍຕື່ມໄດ້ບໍ່ເນາະ ເພື່ອເຮັດແນວໃດໃຫ້ມັນກວມລວມ ອ່ານແລ້ວໃຫ້ມັນເຂົ້າໃຈກວ້າງກວ່ານີ້ຕື່ມ. ເພາະວ່າຕາມທັດສະນະສ່ວນຕົວຂ້າພະເຈົ້າອ່ານແລ້ວບໍ່ເຂົ້າໃຈເນາະ, ອັນນັ້ນຈຸດໜຶ່ງ. ແລະ ຈຸດທີສອງນີ້ ຂ້າພະເຈົ້າກໍເຫັນດີເປັນເອກະພາບຕໍ່ຄຳເຫັນຂອງທ່ານ ປອ ຄຳແສງ ໄດ້ສະເໜີຜ່ານໄປເມື່ອກີ້ເນາະ. ເບິ່ງຢູ່ໃນກົດໝາຍນີ້ແມ່ນບໍ່ໄດ້ເວົ້າຮອດ ເປັນຕົ້ນແມ່ນບັນດາຮ້ານເສີມສວຍ ຫຼືວ່າຮ້ານສັນຍະກຳຫຍັງຕ່າງໆ. ໃນປັດຈຸບັນນີ້ແມ່ນຮ້ານເສີມສວຍ ແມ່ນເຮັດ ຈັກແມ່ນຊິວ່າແນວໃດ, ຊິວ່າແມ່ນຮ້ານເສີມສວຍບໍ່ແມ່ນ, ຊິວ່າແມ່ນຄລີນິກບໍ່ແມ່ນເນາະ. ແຕ່ວ່າເຮົາຈະ ພາຍຫຼັງກົດໝາຍໂຕນີ້ອອກ ເຮົາຈະໄປປັບປຸງຮ້ານເຫຼົ່ານັ້ນ ໃຫ້ມັນເປັນຮ້ານແບບໃດເນາະ. ເພາະວ່າເຮັດທັງເສີມສວຍ ເຮັດທັງຄົບວົງຈອນວ່ານັ້ນແຫຼະ. ແຕ່ວ່າຕົວຈິງແລ້ວແມ່ນອອກຊື່ຮ້ານແລ້ວແມ່ນຮ້ານເສີມສວຍ. ອັນນັ້ນນີ້ຈຸດໜຶ່ງ. ແລ້ວກໍຈຸດໜຶ່ງຕື່ມລະແມ່ນກ່ຽວກັບການວາງຂາຍຈຳໜ່າຍຜະລິດຕະພັນອາຫານ ຫຼື ຢາ ເປັນຕົ້ນແມ່ນອັນ ກຳນົດຢູ່ນີ້ມີຢາເນາະ ແລ້ວກໍມີອາຫານເສີມ ແລ້ວກໍມີຢາພື້ນເມືອງ. ແຕ່ວ່າອາຫານເສີມຫັ້ນນະເນາະ ມັນຈະມີຢູ່ທັງຮ້ານຄ້າທົ່ວໄປ ແລ້ວກໍມີຢູ່ທັງຮ້ານຂາຍຢາ. ຂ້າພະເຈົ້າວ່າຄັນອາຫານເສີມແລ້ວ ຖ້າວ່າມັນເປັນຜະລິດຕະພັນການຢາ ແລ້ວກໍ ຖ້າວ່າເຮົາໄດ້ຮັບອະນຸຍາດເປັນຢາທີ່ວ່າຢັ້ງຢືນຖືກຕ້ອງ ມັນກໍຕ້ອງຄວນຂາຍຢູ່ແຕ່ຮ້ານຂາຍຢາເນາະ. ຮ້ານທົ່ວໄປກໍຖືວ່າບໍ່ສາມາດຂາຍໄດ້ ຄັນວ່າເປັນຕະກຸນຢາໄດ໋ ຫຼືວ່າເປັນຕະກຸນອາຫານປະເພດຢາ. ຖ້າວ່າແມ່ນອາຫານເສີມທົ່ວໄປກໍ ອັນນັ້ນກໍບໍ່ຊ່າງຊິວ່າ. ແລ້ວສະພາບໃນສັງຄົມເຮົາປັດຈຸບັນນີ້ ບໍ່ວ່າຈະແມ່ນອາຫານເສີມ ບໍ່ວ່າແມ່ນເຄື່ອງສຳອາງ ບໍ່ຈັກມີຊະນິດຫັ້ນນະເນາະ ບໍ່ຈັກຮ້ອຍຫຼາຍພັນຊະນິດ. ແຕ່ຂ້າພະເຈົ້າກໍບໍ່ຮູ້ວ່າແມ່ນທຸກສິ່ງທຸກຢ່າງທີ່ເຂົາເຈົ້າເອົາມາວາງຈຳໜ່າຍຢູ່ໃນອັນທ້ອງຖິ່ນຕະຫຼາດເຮົາຫັ້ນນະ ກໍບໍ່ຮູ້ວ່າກະຊວງສາທາເຮົານີ້ແມ່ນໄດ້ຜ່ານບໍ່ ໄດ້ຮັບອະນຸຍາດບໍ່ ໃນການກຳນົດຄ່າມາດຕະຖານຫຍັງຕ່າງໆ ຕາມທີ່ກົດໝາຍໄດ້ກຳນົດໄວ້ນີ້ເນາະ. ຜ່ານມາກໍເຫັນວ່າແມ່ນບຸກຄົນ ຫຼືວ່າສ່ວນຫຼາຍກໍຈະແມ່ນບຸກຄົນ ແລ້ວກໍສາມາດຜະລິດອອກມາເປັນຂອງຕົວເອງ ແລ້ວກໍສາມາດຈຳໜ່າຍ ບໍ່ວ່າແມ່ນຈະແມ່ນຢູ່ທາງຮ້ານຄ້າ ຢູ່ທາງອອນລາຍ ມີການໂຄສະນາແມ່ນເອົາແຕ່ຜູ້ຊິໂຄ. ແລ້ວຢູ່ກົດໝາຍນີ້ກໍໄດ້ເວົ້າເນາະ ເວົ້າການໂຄສະນາຫັ້ນ ບໍ່ວ່າຈະແມ່ນຢາ ຫຼືວ່າຜະລິດຕະພັນອາຫານຢາ ຫຼືວ່າອາຫານເສີມ ມັນຕ້ອງໄດ້ຮັບການຮັບຮອງ ຫຼືວ່າຢັ້ງຢືນຈາກກະຊວງສາທາ. ແຕ່ວ່າພຶດຕິກຳຕົວຈິງເຮົາລະບໍ່ເປັນແນວນັ້ນເນາະ. ຖ້າວ່າມັນເປັນແນວນັ້ນລະ ຕໍ່ບັນຫານີ້ເຮົາຈະແກ້ໄຂແນວໃດ? ຂ້າພະເຈົ້າຄິດວ່າຢາກໃຫ້ກົດໝາຍນີ້ແມ່ນກຳນົດໄວ້ໃຫ້ມັນລະອຽດຈະແຈ້ງວ່າ ຕໍ່ບັນຫາທີ່ວ່າມັນເປັນປາກົດການຫຍໍ້ທໍ້ ເຮົາຈະໄປແກ້ໄຂແນວໃດ? ແລະ ຈຸດທີສອງ ຢູ່ໃນມາດຕາ 16 ນີ້ ຂ້າພະເຈົ້ານີ້ ທັດສະນະນີ້ແມ່ນ ຖ້າວ່າຂຽນແນວນີ້ນີ້ແມ່ນມັນລວມໂພດເນາະ. ມັນລວມໂພດ. ປົກກະຕິລະແມ່ນ ຖ້າວ່າແມ່ນຢາຫຼວງຫັ້ນນະ ຫຼືວ່າຈະແມ່ນຢາເຄມີ ຫຼືວ່າຢາປະຕິຊີວະນະຕ່າງໆ ກ່ອນທີ່ຜູ້ໃຊ້ຈະໄປຊື້ມາໃຊ້ ມັນຕ້ອງມີການກວດ ຕ້ອງມີການບົ່ງມະຕິ ແລ້ວກໍຕ້ອງມີການວາງຢາ ຈຶ່ງສາມາດຊື້ໃຊ້ໄດ້. ແຕ່ວ່າຕາມທີ່ຂຽນຢູ່ໃນມາດຕາ 16 ນີ້ ໝາຍວ່າບໍ່ກວດບໍ່ຫຍັງກໍໄດ້ ສາມາດຂາຍໄດ້ທົ່ວໄປໝົດ. ແຕ່ວ່າກໍບໍ່ໄດ້ກຳນົດວ່າແມ່ນຢາທີ່ວ່າສາມາດຂາຍໄດ້ທົ່ວໄປແມ່ນຢາປະເພດໃດ. ຄັນຈະກຳນົດແນວນີ້ ຕ້ອງກຳນົດວ່າໂຕໃດທີ່ວ່າສາມາດ ອະນຸຍາດໃຫ້ຂາຍໄດ້ທົ່ວໄປ, ໂຕໃດທີ່ວ່າແມ່ນຕ້ອງໂຮງໝໍອະນຸຍາດ ກໍຕ້ອງກຳນົດໃຫ້ມັນລະອຽດຈະແຈ້ງເນາະ. ຄັນຂຽນແນວນີ້ ຂ້າພະເຈົ້າຄິດວ່າຈະເຮັດໃຫ້ເຮົາມີບັນຫາໃນການຄຸ້ມຄອງໃນຕໍ່ໜ້ານີ້ເນາະ. ອັນນີ້ຈຸດໜຶ່ງ. ແລ້ວຈຸດທີສອງນີ້ ກ່ຽວກັບການເວົ້າເລື່ອງຢູ່ໃນໝວດທີ 5 ເວົ້າເລື່ອງເຄື່ອງສຳອາງ. ແລ້ວເຄື່ອງສຳອາງ ຫຼືວ່າສານເຄມີຫຍັງຕ່າງໆ ສຳລັບເຄື່ອງສຳອາງກໍຄືຂ້າພະເຈົ້າໄດ້ເວົ້າໄປເມື່ອກີ້ນີ້ແຫຼະ ເປັນຕົ້ນແມ່ນມາດຕາ 18 ເນາະ 38 ເພິ່ນກຳນົດວ່າການນຳໃຊ້ສານເຄມີຢູ່ໃນເຄື່ອງສຳອາງ ກໍໄດ້ກຳນົດຢູ່ວ່າ ໜຶ່ງ ສອງ ສາມ ສີ່ ຫ້າ ແຕ່ວ່າແມ່ນຄັນວ່າຄືຂ້າພະເຈົ້າ ຫຼືວ່າບຸກຄົນທົ່ວໄປນີ້ ຖ້າເຮົາບໍ່ແມ່ນແພດ ຫຼືວ່າບໍ່ໄດ້ການກວດກາຢັ້ງຢືນ ເຮົາຊິເຮັດແນວໃດວ່າຜະລິດຕະພັນອັນນັ້ນມັນເກີນແນວໃດ ບໍ່ເກີນແນວໃດເນາະ. ຄັນວ່າແມ່ນກະຊວງກ່ຽວຂ້ອງບໍ່ຢັ້ງຢືນ ຄືຂ້າພະເຈົ້າໄປຊື້ ຂ້າພະເຈົ້າກໍບໍ່ຮູ້ສັບທາງດ້ານເຄມີ ສັບວິຊາການຊີ້ ເຮົາກໍບໍ່ຮູ້ວ່າອັນໃດແມ່ນຜະລິດຕະພັນອັນໃດ ອັນໃດແມ່ນເຄມີຊະນິດໃດ. ມີແຕ່ວ່າເຫັນຄົນໃຊ້ຫຼາຍ ຫຼືວ່າມີຜູ້ບອກວ່າ ໂຕນີ້ໃຊ້ດີເດີ ໃຊ້ຄັກເດ້ ໃຊ້ງາມເດ້ ກໍພາກັນເຫີກັນໄປຊື້ໃຊ້ແນວນັ້ນເນາະ. ອັນນີ້ກໍຢາກໃຫ້ເບິ່ງຄືນຕື່ມ. ແລະ ຕື່ມຈຸດໜຶ່ງຕື່ມ ຢູ່ໃນໝວດທີ 3 ນີ້ ເວົ້າເລື່ອງການຄຸ້ມຄອງລາຄາຢາ ຫຼືວ່າຜະລິດຕະພັນການຢາ. ບໍ່ວ່າຈະແມ່ນຢາ ຫຼືວ່າຈະແມ່ນອາຫານເສີມ ຫຼືວ່າຫຍັງຕ່າງໆ ຢາພື້ນໝອກພື້ນເມືອງຫຍັງຕ່າງໆ ໂຕນີ້ແມ່ນກົດໝາຍນີ້ກໍໄດ້ຂຽນລະອຽດ ແຕ່ວ່າພຶດຕິກຳຕົວຈິງກໍຄືຂ້າພະເຈົ້າຢາກເວົ້າມາເມື່ອກີ້ນີ້ ແມ່ນເອົາແຕ່ຜູ້ຜະລິດ ຜະລິດມາແລ້ວແມ່ນກຳນົດຊິຂາຍແນວໃດ. ແຕ່ວ່າຂ້າພະເຈົ້າມາເບິ່ງໃນຜ່ານມາກໍແມ່ນຫຼາຍ ຫຼາຍອັນຊະນິດທີ່ວ່າກະຊວງສາທາເຮົາກໍບໍ່ຮັບຮູ້ວ່າແມ່ນເຂົາຜະລິດຢູ່ໃສ ເອົາເຂົ້າມາແນວໃດ ແລ້ວຕົ້ນທຶນເທົ່າໃດ. ການຈຳໜ່າຍກໍແມ່ນສຸດແລ້ວແຕ່ຜູ້ອັນມາຂາຍຫັ້ນຈະກຳນົດວ່າລາຄາເທົ່າໃດເທົ່າໃດ ແລ້ວກໍສັງຄົມກໍພາກັນຊື້ເນາະ. ສ່ວນຫຼາຍນີ້ກໍບໍ່ແມ່ນວ່າຊີ້ຊັ້ນແຫຼະ ສ່ວນຫຼາຍກໍຈະຜະລິດມາແຕ່ໄທໝົດ. ເຈົ້າຂອງແບຣນນີ້ແມ່ນຢູ່ລາວ ແຕ່ວ່າແມ່ນເຄື່ອງທີ່ຜະລິດແມ່ນຢູ່ໄທເນາະ. ໂຕນີ້ນະ ຕໍ່ການຄຸ້ມຄອງບັນຫານີ້ກໍຢາກໃຫ້ເບິ່ງຄືນຕື່ມວ່າເຮົາຈະເຮັດຄືນແນວໃດ. ແລ້ວຕື່ມບັນຫາໜຶ່ງເນາະ ເພິ່ນຂຽນວ່າຄລີນິກຫັ້ນນະເນາະ ຄລີນິກ ການຄົ້ນຄວ້າທົດລອງທາງດ້ານຄລີນິກ ໂຕນີ້ກໍຄືກັນເນາະ. ຂ້າພະເຈົ້າຄິດວ່າມາອ່ານເບິ່ງແລ້ວ ໂຕນີ້ກໍບໍ່ກ່ຽວພັນກັບອັນຫົວຂໍ້ຂອງກົດໝາຍ. ແຕ່ວ່າຖ້າວ່າຄລີນິກສາມາດເຮັດໄດ້ແນວນີ້ນີ້ ແມ່ນຄລີນິກປະເພດໃດ ມີມາດຕະຖານເງື່ອນໄຂແນວໃດ ເຮົາກໍຕ້ອງກຳນົດລະອຽດຈະແຈ້ງ ຫຼືວ່າຄລີນິກທົ່ວໄປສາມາດເຮັດໄດ້ບໍ່ ບັນຫານີ້ເນາະ. ຖ້າວ່າຂຽນແນວນີ້ກໍຈະເຮັດໃຫ້ກົດໝາຍເຮົາມີຊ່ອງວ່າງ ແລະ ການຈັດຕັ້ງປະຕິບັດກໍຈະພົບບັນຫາເນາະ. ຂ້າພະເຈົ້າຄິດວ່າ ເປັນຕົ້ນມາດຕາທີ 71 ເວົ້າເລື່ອງການຄົ້ນຄວ້າທົດລອງທາງດ້ານຄລີນິກນີ້ເນາະ. ການມີຄຳເຫັນຂອງຂ້າພະເຈົ້າມາຮອດນີ້ຈົບສ່ຳນັ້ນເນາະ. ຂໍຂອບໃຈທ່ານປະທານ.